ປະກັນ ເຂົາຈັ່ງຊິມາ. ເຫັນບໍ່? ໝົດແລ້ວເດ້ ໝົດຫົນທາງແລ້ວ ຮ້ອງທຸກປີ ປີໃໝ່ແລ້ວກໍຮ້ອງແລ້ວ. ຮອດຍາມປີໃໝ່ສາກົນແຕ່ລະປີນະ ມາເດີພີ່ນ້ອງລາວນອກ ມາສ້າງບ້ານແປງເມືອງຮ່ວມກັນເດີ ບ້ານເມືອງເຮົາຈະເລີນແລ້ວ ດີແລ້ວ ວ່າຊັ້ນ. ດີບ່ອນໃດ? ໄຄບ່ອນໃດ? ເປັນຕາໜ້າເຊື່ອຖືບ່ອນໃດ? ບໍ່ມີ zero nothing ບໍ່ມີ. ເຫັນບໍ່? ສິ່ງທີ່ເຂົາໄດ້ກະທຳ ທີ່ເຂົາໄດ້ທຳລາຍໄປນັ້ນ ພໍ່ແມ່ ລຸງປ້າອາວອາຂອງເຂົາ ຕ້ອງໄປທົນທຸກທໍລະມານຢູ່ໃນປ່າໃນດົງ ລົ້ມຕາຍຫາຍຈາກບໍ່ເຫັນ ເໝືອນດັ່ງພະເຈົ້າຊີວິດ ແລະ ລູກ ອົງມົງກຸດລາຊະກຸມານ ອົງມະເຫສີ ໄປເສຍຢູ່ພຸ້ນ. ອີກລາຊະວົງຫຼາຍໆອົງ ບໍ່ຕ່ຳກວ່າ 30-40 ອົງ ໄປລົ້ມຕາຍໃນປ່າ ຈາກນ້ຳມືຜະເດັດການອັນໂຫດຫ້ຽມຂອງພວກເຂົາ. ນີ້ແຫຼະພີ່ນ້ອງ ມັນເປັນບັນທຶກທີ່ສຳຄັນເດ້ພີ່ນ້ອງ ອັນນີ້ນະ. ແລ້ວມາຕອນນີ້ຢາກໄດ້ ໂອຍຫາ ໂຫຍຫວນ ຢາກໃຫ້ເຂົາຄືນມາ. ທາງອອກ ຂ້າພະເຈົ້າວ່າຍັງມີຢູ່ ແຕ່ພວກເຈົ້າຕ້ອງຍອມຮັບຄວາມຈິງເດ້. ພວກທ່ານທີ່ເປັນຜູ້ແທນ ທີ່ເປັນລັດຖະມົນຕີ ທີ່ເປັນຄົນທີ່ມີເງິນມີທອງມີອຳນາດນັ້ນ ໃນລະບອບອັນນີ້ນະ ຕ້ອງຍອມຮັບຄວາມຈິງຄືດັ່ງຢູໂຣບ, ໂປແລນ, ຮົງກາຣີ, ຣູເມເນຍ, ເຊັກໂກສະໂລວາເກຍ, ເຊັກສະໂລວັກ ແລະ ປະເທດອື່ນໆ ເຂົາປ່ຽນມາ ລາດເວຍ, ເອສໂຕເນຍຕ່າງໆ, ຢູເຄຣນ ເຂົາປ່ຽນມາເປັນປະຊາທິປະໄຕ, ເຂົາປ່ຽນມາເປັນ ເຫັນບໍ່? ແລ້ວເຂົາຈະເລີນຂຶ້ນ, ເຂົາລ່ຳລວຍຂຶ້ນ, ເຂົາດີຂຶ້ນ, ເຂົາມີເອກະພາບຂຶ້ນ. ລາວເຈົ້າເດ ເຫັນແລ້ວບໍ່ທາງອອກ? ຖ້າເຮັດຄືເຂົານະ ມີໃຜຕາຍ? ບໍ່ມີ. ເຢຍລະມັນຕົວຢ່າງ, ຂ້າພະເຈົ້າໃຫ້ຕົວຢ່າງລູກຫຼານຜູ້ຟັງຜູ້ຊົມ. ເຢຍລະມັນ, ເຢຍລະມັນຕາເວັນອອກເປັນລະບອບຄອມມິວນິດ. ໃຫ້ຢູ່ບໍ່ໄດ້ກໍແມ່ນໂຮເນເກີຢູ່ບໍ່ໄດ້, ຜູ້ເປັນປະທານ, ຜູ້ເປັນນາຍົກນັ້ນ ທີ່ເຄີຍທຳຄວາມຮຸນແຮງມາ ຈຳເປັນຕ້ອງໄດ້ໜີ. ແຕ່ລັດຖະມົນຕີ ແລະ ຜູ້ແທນຕ່າງໆບໍ່ໄດ້ໜີ, ບຸກຄະລາກອນຕ່າງໆຂອງເຢຍລະມັນຕາເວັນອອກກໍບໍ່ໄດ້ໜີ. ຈົນມາເປັນນາຍົກຕໍ່ໄປກໍອັນນັ້ນເດ້ ມາດາມອັນນີ້ເດ້ ທີ່ມາເປັນອີນາຍຜູ້ເປັນເມື່ອກ່ອນຫັ້ນນະ ຊື່ລາວອີສັງແຫຼະ ເຫັນບໍ່? ມາເປັນ ກໍເຮັດໃຫ້ປະເທດເຢຍລະມັນເຂັ້ມແຂງຂຶ້ນ ທີ່ລາວໄດ້ພາສາໂຊວຽດຫັ້ນນະ ເຫັນບໍ່? ລາວກໍເປັນເຢຍລະມັນຝ່າຍຕາເວັນອອກ. ແຕ່ເຂົາເຈົ້າມາເສຍສະຫຼະ ຄົນເຢຍລະມັນຕາເວັນຕົກຍອມອອກ ອຸ້ມເອົາເຢຍລະມັນຕາເວັນອອກ ໃຫ້ມາເທົ່າທຽມກັນເລື່ອງສິດທິເສລີພາບ ແລະ ປະຊາທິປະໄຕ, ທຸ່ມເທເສດຖະກິດເພື່ອສ້າງໃຫ້ເຢຍລະມັນຕາເວັນອອກນັ້ນຂຶ້ນມາເທົ່າທຽມກັນໃນດ້ານເສດຖະກິດການເມືອງ, ການປົກຄອງ, ມີການເລືອກຕັ້ງເສລີ, ມີຫຼາຍພັກການເມືອງ, ມັນບໍ່ໄດ້ເສຍຫາຍຫຍັງເດ້ພີ່ນ້ອງເດ້. ເຕົ້າໂຮມບຸກຄະລາກອນຄົນຊາດນັ້ນໃຫ້ເຂັ້ມແຂງ, ມີທັງຊ້າຍ, ມີທັງຂວາ, ມີທັງຄວາມຄິດແບບກາງໆ. ແລ້ວໃນໂຕຂອງຄົນນີ້ນະ, ສົມມຸດວ່າພວກຄອມມິວນິດນີ້ເປັນແຂນຊ້າຍ, ເອົ້າ ພີ່ນ້ອງ, ແຂນຊ້າຍ, ນີ້ຂ້າພະເຈົ້ານີ້ແຂນຊ້າຍ, ໃຊ້ຫຍັງໄດ້ຫຼາຍ, ນີ້ແຂນຂວານີ້ແຮງນີ້, ເຫັນບໍ່? ຫັ້ນ ຄັນແຂນຊ້າຍແຮງ, ນີ້ແຂນຂວາກະນີ້ແຫຼະ, ເຫັນບໍ່ພີ່ນ້ອງ? ດັ່ງນັ້ນ ແມ່ນແຕ່ໃນອົງປະກອບຂອງຄົນກໍຍັງມີຊ້າຍມີຂວາ. ເປັນຫຍັງສະໝອງຂອງຄົນມັນຊິບໍ່ມີຊ້າຍມີຂວາ? ມັນມີແນ່ນອນ. ແຕ່ບໍ່ໄດ້ໝາຍຄວາມວ່າມັນເປັນອັນຕະລາຍໃດ໋ພີ່ນ້ອງເດ້. ເຈົ້າຢາກນິຍົມຄອມມິວນິດຂອງພັກຂອງເຈົ້າກໍນິຍົມໄປ, ເຈົ້າຢາກເລຍດາກແກວກໍເລຍໄປ, ເຈົ້າຢາກເລຍຕູດບັກໂຮຈິມິນກໍເລຍໄປ, ເຈົ້າຢາກເລຍຕູດບັກປູຕິນກໍເລຍໄປ, ເຈົ້າຢາກເລຍດາກບັກສີກໍເລຍໄປ. ຂໍໂທດ ເວົ້າບໍ່ສຸພາບ, ເລຍໄປໂລດ. ແຕ່ໄດ້ຫຍັງລະ? ເຫັນບໍ່? ຄັນເຈົ້າບໍ່ເປັນໂຕເອງ. ແຕ່ຂ້າພະເຈົ້າບໍ່ເອົານຳເດ້, ຂ້າພະເຈົ້າບໍ່ເຫັນດີນຳເລື່ອງຜະເດັດການນີ້. ເຫັນບໍ່? ດັ່ງນັ້ນ ເຮົາຕ້ອງເປັນໂຕເຮົາເອງ ລາວເຮົາຕ້ອງແກ້ໄຂໃຫ້ຖືກ. ກັບຄືນໄປເບິ່ງຂໍ້ເຊັນສັນຍາກັນນັ້ນ ວ່າເຮົາໃຫ້ການຄ້ຳປະກັນກັນແນວໃດ? ເອົາສາກົນ, ເອົາສະຫະປະຊາຊາດ, ເອົາມະຫາອຳນາດ, ເອົາສະຫະລັດອາເມລິກາ, ເອົາພວກປະເທດອື່ນໆເຂົ້າມາກຳກັບ, ດູແລເບິ່ງແຍງ ຄືດັ່ງຂະເໝນ. ເຂົາທຸ່ມເທເງິນຄຳ ແກ້ໄຂບັນຫາຂະເໝນໝົດເທົ່າໃດ? 5,000 ລ້ານ. ເຫັນບໍ່? ປານນັ້ນກໍຍັງມີບັນຫາຢູ່. ເຫັນບໍ່? ແຕ່ຢ່າງໜ້ອຍເຂົາກໍເຄົາລົບກົດສາກົນເດ້ພີ່ນ້ອງ. ເຫັນບໍ່? ໄດ້ຫຍັງກັບຄືນ? ຫຼັງຈາກນານາຊາດທຸ່ມເທໃຫ້ຂະເໝນກັບສູ່ສັນຕິພາບ, ກັບສູ່ເສລີພາບ, ກັບສູ່ປະຊາທິປະໄຕ, ໄດ້ເອົາລະບອບ ພະລາຊະອານາຈັກກຳປູເຈຍກັບຄືນມາ, Royaume du Cambodge ກັບຄືນມາ, ທຸງຊາດກັບຄືນມາ, ສັນຍະລັກຂອງຊາດ. ອັນທຸງຄູ່ມື້ນີ້ຂອງລາວແດງນັ້ນ ເປັນທຸງພັກເສີຍໆ, ບໍ່ແມ່ນທຸງຊາດ. ທຸງຊາດນັ້ນຈະຕ້ອງເປັນສັນຍະລັກທີ່ລວມຊາດໄດ໋ພີ່ນ້ອງເອີຍ. ຊ້າງສາມຫົວ ມີຄວາມໝາຍອັນເລິກເຊິ່ງ, ມີເນື້ອຮ້ອງທຳນອງທີ່ເລິກເຊິ່ງ, ສ້າງຄວາມສາມັກຄີຊາດ. ລາວແດງກໍເຄີຍນັບຖື. ສຸພັນນະວົງກໍເອົາຕິດຫົວຕັ້ງແຕ່ມື້ມັນອອກໄປປ່າ, ກໍຍັງຢູ່ໃນຫົວຫັ້ນ ຈົນຮອດມື້ຕາຍ. ຊ້າງສາມຫົວຕິດຢູ່ໃນຫົວ, ໄດ້ເປັນນາຍໃຫຍ່ນາຍໂຕກໍໄດ້, ເຫັນບໍ່? ນີ້ແຫຼະ ພວກເຂົາເຂົ້າມາປີ 1973 ກໍແມ່ນພວກເຂົາ, ເຫັນບໍ່? ຂ້າພະເຈົ້າອອກຫັ້ນນະ, ແມ່ນເຂົາໄດ້ຈັບທຸງກາຊ້າງສາມຫົວຢູ່ເຄິ່ງກາງຫັ້ນນະ, ທາງຊ້າຍທາງຂວາກໍແມ່ນເຂົາໄດ໋. ໜ່ວຍແຖວເຄົາລົບຂອງລັດຖະບານປະສົມ ກໍແມ່ນເຂົາ ພີ່ນ້ອງ. ມີຜູ້ໃດ ຜູ້ໃດມາເສກສັນປັ້ນແຕ່ງເອົາໄດ໋, ບໍ່ມີຜູ້ໃດມາແຕ້ມເອົາໄດ໋, ມັນວິດີໂອຖ່າຍທຳໄວ້ໄດ້ຫັ້ນນະພີ່ນ້ອງ. ເປັນເລື່ອງຈິງ. ວິດີໂອນັ້ນໄດ້ຖ່າຍທຳໄວ້, ໄດ້ໝາຍໄວ້, ເຫັນບໍ່? ໄດ້ເຮັດໄວ້ ໃຫ້ຄົນລຸ້ນຫຼັງໄດ້ເຫັນປະຈັກຕາ. ເປັນເລື່ອງຈິງ. ບໍ່ແມ່ນຂ້າພະເຈົ້າເວົ້າວ່າມັນຫາກະເກີດໄດ໋. ທຸງກາຊ້າງສາມຫົວນີ້ເກີດມາເປັນຮ້ອຍໆປີແລ້ວເດ້ພີ່ນ້ອງ. ຕັ້ງແຕ່ລາວລວມລາວ ທັງເໜືອ ທັງກາງ ທັງໃຕ້ເດ້. ເຫັນບໍ່? ປະເທດລາວເປັນປະເທດລ້ານຊ້າງ, ອານາຈັກລ້ານຊ້າງ, ຈຶ່ງນັບຖືເອົາງາຊ້າງນີ້ເປັນຂອງລ້ຳຄ່າ, ເປັນຂອງສູງ, ລວມກັນສາມສຽນກໍເໝືອນດັ່ງສາມອຳນາດ, ສາມຄວາມຄິດ ສາມັກຄີກັນໄດ໋ພີ່ນ້ອງເອີຍ. ຂ້າພະເຈົ້າແປແບບແປນໆຊື່ໆ, ແຕ່ເລິກມັນນັ້ນຄັກກວ່າຫັ້ນພີ່ນ້ອງ. ຖານກໍແມ່ນເຈັດຖານ, ທາງເທິງກໍແມ່ນຫ້າຖານ, ແມ່ນສິນຫ້າໄດ໋ຢູ່ໃນນັ້ນພີ່ນ້ອງ. ເຈັດຖານກໍມັນໝາຍເຖິງລັດຖະທຳມະນູນໄດ໋ພີ່ນ້ອງເອີຍ. ປາກົດວ່າແນວນັ້ນ, ຂ້າພະເຈົ້າໄດ້ເຂົ້າໄປເບິ່ງກ່ອນວ່າມີຫຍັງແດ່. ນີ້ແຫຼະ ໃນຫ້າຖານນັ້ນແມ່ນສິນຫ້າເດ້ນະ. ເຫັນບໍ່ພີ່ນ້ອງ? ມີສິນມີທຳໄດ໋. ພະເຈົ້າແຜ່ນດິນລາວຈຶ່ງຖືວ່າສາສະໜາພຸດເປັນສາສະໜາປະຈຳຊາດ. 90% ຄົນລາວຖືສາສະໜາພຸດ ແລະ ເຊື່ອຖືພະເຈົ້າແຜ່ນດິນ, ຕັກບາດຢາດທານຕ້ອງນັ່ງຕະໝອບຕອບຂາເພື່ອໃສ່ບາດ. ໄປເບິ່ງແມ້, ຮູບບັນທຶກໄວ້, ບໍ່ມີຜູ້ໃດມາແຕ້ມມາແຕ່ງ, ເປັນເລື່ອງຈິງ. ແຕ່ອ້າຍລາວແດງນີ້ ໄລ່ພະໄປເຮັດນາ, ໄລ່ພະສິກ, ເວົ້າວ່າສາສະໜາພຸດເປັນຢາເສບຕິດ, ອອກຈາກປາກຂອງຄຳໄຕ, ອອກຈາກປາກໄກສອນ, ອອກຈາກປາກໜູຮັກທັງໝົດ. ແລ້ວມັນວ່າຈັ່ງໃດ? ມັນເວົ້າວ່າສາສະໜາຄືຢາເສບຕິດ ແລະ ມັນບອກໃຫ້ພະໃຫ້ໄປເຮັດນາຫາກິນເອງ. ພະແມ່ນກາຝາກສັງຄົມ, ມັນເວົ້າ. ສາສະໜາພຸດນີ້ແມ່ນສາສະໜາກາຝາກສັງຄົມ, ມັນວ່າ. ມັນມາດຽວນີ້, ມັນເຂົ້າໄປວັດ, ມັນໄປນົບໄປໄຫວ້, ມັນຊາບຊຶ້ງນຳຫຼັງດຽວນີ້ນະ. ແລ້ວມັນໄປຕິດຫຼຽນໃຫ້ຄູບາ, ໃຫ້ຊັ້ນ, ໃຫ້ຫຼືບ, ໃຫ້ຫຼຽນ. ມັນເຮັດຕົງກັນຂ້າມບໍ່ພີ່ນ້ອງ? ມັນໄປເປົ່າຫົວຄູບາເຫຼົ່ານັ້ນ. ຍາທ່ານ ມັນເອົາປືນສັ້ນໃຫ້ຖື. ຍາທ່ານປະເທດລາວມີປືນສັ້ນພີ່ນ້ອງ, ໄປຖາມໂລດ. ຢູ່ວັດໄຮຢອນກໍມີ, ຢູ່ວັດໃຫຍ່ກໍມີ, ສຸນັນທາກໍມີ, ຢູ່ວັດແຄມຂອງມີໝົດ. ຢູ່ວຽງຈັນ ພະຖືປືນສັ້ນ ພີ່ນ້ອງ, ປືນເຊເປນ້ອຍໆນະ ຕິດແອວ. ແມ່ນພະອີ່ຫຍັງອັນນີ້ນະ? ເຫັນບໍ່? ພວກເຈົ້າໄປກວດເບິ່ງໂລດ. ອັນນີ້ເນນນ້ອຍຖ່າຍມາໃຫ້ຂ້າພະເຈົ້າເບິ່ງ. ມີປືນຂັດແອວ ພີ່ນ້ອງ, ຜ້າສະໂລງປິດໄວ້, ຜ້າສະບົງປິດໄວ້. ມັນບໍ່ແມ່ນພະອັນນັ້ນ, ແມ່ນໂຈນອັນນັ້ນ ພີ່ນ້ອງ ອັນນັ້ນ. ຕົວະເອົາເງິນມາຊື້ລົດຂີ່ ແລ້ວກໍໄປປັນກັບເຈົ້າກັບນາຍ, ຄົນມາກິນມາທານຫຼາຍໆ ແນ່. ບໍ່ແມ່ນພະອັນນະ. ແລະສົ່ງອອກມານອກ ກໍມາປັ່ນປ່ວນຢູ່ນອກພີ້, ລາວນອກຖືກປັ່ນປ່ວນຈາກພະມາຈາກປະເທດລາວ ພີ່ນ້ອງ. ຂໍເຕືອນສະຕິພວກທ່ານ, ມັນບໍ່ແມ່ນສາສະໜາແທ້ຈິງ, ມັນແມ່ນການຕົວະ, ມັນແມ່ນການບິດເບືອນ ພີ່ນ້ອງ. ນີ້ແຫຼະ ໃຫ້ມີສະຕິລະວັງຕົວໄວ້. ເຫັນບໍ່? ພະນີ້ໄປບວດແລ້ວ ເພິ່ນບໍ່ເອົາຫຼຽນເດ້, ເພິ່ນເອົາຕັ້ງແຕ່ທຳເອກທຳໂທ, ຮຽນຈົບດັອກເຕີເລື່ອງພະ ແມ່ນອັນນັ້ນນະ. ມະຫາເກົ້າ ແລ້ວໄປຕໍ່ເອົາດັອກເຕີ ແມ່ນ, ແຕ່ບໍ່ໄດ້ຕິດຫຼຽນເດ້ພີ່ນ້ອງ, ບໍ່ມີຍົດບໍ່ມີຊັ້ນເດ້. ເຫັນບໍ່? ບໍ່ໄດ້ເອົາເງິນເອົາທອງມາເປັນຫຼັກເດ້, ແມ່ນສາສະໜາ. ບວດແລ້ວມັນຄືສະຫຼະແລ້ວເດີພີ່ນ້ອງ. ແຕ່ວ່າພວກມັນມາປັ້ນໃຫ້ພະນີ້ເປັນບ່ອນປັ່ນປ່ວນ ໂຄສະນາຊວນເຊື່ອ ເພື່ອປົກປັກຮັກສາຄຸ້ມຄອງອຳນາດຂອງພວກມັນ. ເຫັນບໍ່? ນີ້ແຫຼະຄວາມຈິງ. ມັນເປັນຄວາມຈິງທີ່ຂ້າພະເຈົ້າເປີດເຜີຍຂຶ້ນມານີ້ ໃຫ້ພວກທ່ານຊາບ ພີ່ນ້ອງ. ແລ້ວການກະທຳຂອງພວກມັນ, ມັນກິນນ້ຳສາບານຢູ່ວັດອົງຕື້ນັ້ນ, ນ້ຳສາບແຊ່ງນີ້ຈະເຮັດໃຫ້ພວກມັນດັບຈິບຫາຍວາຍວອດ, ຈະເຮັດພວກມັນເສື່ອມໂຊມ ເໝືອນດັ່ງບັກຈຸມມາລີ ຍົນຕົກຕາຍ ພີ່ນ້ອງມັນ, ເຮືອລົ້ມຕາຍພວກມັນ. ຍັງອີກພີ່ນ້ອງ, ໄກສອນກ່ອນຊິຕາຍ ລີ້ນລາກອອກຄາຊອກນີ້ ເປັນແຄນເຊີໃສ່ລີ້ນພີ່ນ້ອງ, ລາກອອກມາ ໄປປົວຢູ່ໃສກໍບໍ່ດີ ຕາຍ. ຕອນນີ້ນາຍຈຸມມາລີກ່ອນຊິຕາຍກໍຫຳໄຂ່ທົ່ວໜ່ວຍໝາກພ້າວນີ້ພີ່ນ້ອງ. ດຽວນີ້ມິດ ຈັກຕາຍຈັກຍັງ ບໍ່ໄດ້ເວົ້າໄດ້ວ່າເຖິງເລີຍພີ່ນ້ອງ. ຂ້າພະເຈົ້າວ່າຕາຍ ແຕ່ມັນເວົ້າວ່າບໍ່ຕາຍ ມັນຕົວະ. ແລ້ວກໍບໍ່ໄດ້ຍິນຊື່ຍິນສຽງເລີຍພີ່ນ້ອງ. ເຫັນສົບຫງາຍປາງງາງຕອນຕົກນ້ຳ ຄືຊິບໍ່ລອດພີ່ນ້ອງ. ກຳນຳສະໜອງ. ພີ່ນ້ອງເອີຍ ກຳເດີ. ຜູ້ໃດເຮັດກຳທຳເຂັນກໍໄດ້ເຮັດກຳທຳເຂັນນະພີ່ນ້ອງເອີຍ. ອັນນີ້ເປັນຄວາມຈິງ. ຜູ້ໃດສ້າງກຳສ້າງເວນ ກໍຜູ້ນັ້ນແຫຼະໄດ້ກຳໄດ້ເວນພີ່ນ້ອງ. ມັນຕາມສະໜອງແລ້ວພີ່ນ້ອງນະ. ສະບາຍດີອາຫຼິວ, ສະບາຍດີລູກຫຼານທຸກຄົນ. ດັ່ງນັ້ນພີ່ນ້ອງ, ລັດທິຄອມມິວນິດ, ລັດທິຜະເດັດການໃນເອເຊຍນີ້ກຳລັງເຈີກັບບັນຫາ. ອ້າຍຈີນດ່າອາເມລິກາແປ້ງ ແປ້ງ ແປ້ງ ແປ້ງ. ດຽວນີ້ສຽງອ່ອນລົງພີ່ນ້ອງ, ສຽງອ່ອນລົງ. ເປັນຫຍັງຈັ່ງສຽງອ່ອນລົງ? ເພາະວ່າຢາໄຟເຊີ, ຢານັ້ນຢານີ້ ຈີນຕ້ອງການແລ້ວດຽວນີ້ນະ, ຕ້ອງການແລ້ວ. ແຕ່ກ່ອນບໍ່ຍອມເດ້, ບໍ່ຍອມເສຍປຽບ. ຊີໂນແວັກບໍ, ຊີໂນຟາມບໍ, ສັກກໍບໍ່ເກີດປະໂຫຍດ ແລ້ວກໍບໍ່ພຽງພໍ. ເຮັດແນວໃດຄົນຈີນສັກໄດ້ແຕ່ເຂັມດຽວ? ເພິ່ນວ່າເຂັມດຽວແລ້ວດີ. ຝຣັ່ງອາເມລິກາ ຂະໜາດຢາເຂົາດີທີ່ສຸດ ໄຟເຊີ, ເຂົາຍັງສັກຮອດສີ່ຫ້າເຂັມພີ່ນ້ອງ, ບູສເຕີເຂົ້າໄປອີກ. ເຫັນບໍ່? ແຕ່ອ້າຍຈີນວ່າຕົວເອງສັກເຂັມດຽວ, ຫາກໍມາເລີ່ມສັກ. ແລະດຽວນີ້ ພວກອະນາໄມໂລກບອກວ່າ ຕ້ອງຊື້ຢາໄປຈາກໂລກເສລີໄປຊ່ວຍ ຈີນຈັ່ງຊິຫຼຸດພົ້ນ. ດຽວນີ້ຕິດແຜ່ລະບາດໄປທົ່ວປະເທດແຮງໜັກທີ່ສຸດດຽວນີ້ນະ. ກຳຕາມສະໜອງແລ້ວພີ່ນ້ອງ, ເຫັນບໍ່? ຂອບໃຈຫຼາຍໆ ທ່ານລິງໂທນ. ເຫັນບໍ່? ດຽວນີ້ນະ ຢາທີ່ສີດໃຫ້ຄົນຫັ້ນນະ ຈີນລະບາດໜັກ. ໝູ່ດີແລ້ວ ຢູ່ອາເມລິກາ ຢູ່ການາດາ ເຂົາເຊົາໃສ່ມັດແລ້ວພີ່ນ້ອງ. ຂ້າພະເຈົ້າມານຳຍົນບໍ່ມີມັດ, ມີແຕ່ມາເມືອງໄທນີ້ຄົນຍັງໃສ່ຢູ່, ຂ້າພະເຈົ້າກໍເລີຍໃສ່ນຳເຂົາເຈົ້າ ເພາະວ່າເຂົາເຈົ້າວ່າມັນຍັງຕິດຢູ່. ແຕ່ວ່າຢູ່ພຸ້ນນະ ເຂົາຖືວ່າເປັນໄຂ້ຫວັດທຳມະດາແລ້ວ ບໍ່ມີແລ້ວ ເພາະວ່າເຂົາສັກຢາເຂົາດີ. ເຫັນບໍ່? ແຕ່ວ່າເມືອງຈີນລະບາດໜັກ ຕາຍອີ່ຫຼີພີ່ນ້ອງ ຕາຍອີ່ຫຼີ ເຫັນບໍ່?